ຈິງໆແລ້ວຊີວິດຂອງຄົນເຮົານີ້ບໍ່ມີຫຍັງທີ່ມັນເປັນຕາໜ້າເສຍດາຍເລີຍນະ ສິ່ງທີ່ຜ່ານມາໃນຊີວິດ. ຕຸກຕາເຄີຍຄິດວ່າ ເປັນຫຍັງເຮົາຄືບໍ່ໄດ້ຮຽນໜັງສື ແບບຮຽນຈົບສູງໆເນາະ, ຖ້າເຮົາຮຽນຈົບສູງໆ ຊີວິດເຮົາຄືໜ້າຈະໂອເຄກວ່ານີ້. ແຕ່ພໍຕຸກຕາມານັ່ງຄິດດີໆ ນັ່ງຄິດແທ້ໆແລ້ວ ເຮີ້ຍ ຖ້າຕຸກຕາຮຽນຈົບສູງໆແທ້ນະ ຊີວິດຕຸກຕາມັນຈະເປັນແນວໃດວະ? ຕຸກຕາມານັ່ງຄິດ ຕຸກຕາອາດຈະບໍ່ໄດ້ມາເປັນຕຸກຕາໃນເວີຊັນແບບນີ້, ອາດຈະເປັນຄົນໜຶ່ງທີ່ເຮັດລາເຮັດການຢູ່ລາວ, ອາດຈະໄດ້ເຮັດວຽກເຮັດການຢູ່ບ່ອນໜຶ່ງ ແລ້ວກະອາດຈະມີສາມີສັກຄົນໜຶ່ງ, ອາດຈະເປັນທະຫານບໍ ຫຼືຕຳຫຼວດບໍ ຫຼືວ່າອີ່ຫຍັງບໍ, ກະເຮັດວຽກໄປ ແລ້ວກໍອາດຈະມີຄວາມສຸກ ຫຼືອາດຈະບໍ່ມີຄວາມສຸກ ຫຼືອາດຈະລ່ຳລວຍ ຫຼືອາດຈະທຸກຈົນ, ຕຸກຕາບໍ່ຮູ້ເລີຍ. ແຕ່ແນ່ໆ ສິ່ງທີ່ຕຸກຕາຮູ້ຄື ອາດຈະບໍ່ມີຄູ່ຕຸກຕາໃນມື້ນີ້ ແລະ ອາດຈະບໍ່ໄດ້ເຈີກັບສາມີຂອງຕຸກຕາທີ່ໂຄດນິໄສດີ ໂຄດໜ້າຮັກ, ອາດຈະບໍ່ໄດ້ມາຮູ້ຈັກກັບອາຈານຂອງຕຸກຕາ ແລ້ວກະບໍ່ໄດ້ມາຮູ້ຈັກກັບນັກຮຽນທີ່ຊ່ອຍເຫຼືອນັກຮຽນໄດ້ ແລະ ເປັນຜູ້ຍິງຄົນໜຶ່ງທີ່ຮູ້ສຶກວ່າໝັ້ນໃຈໃນຕົວເອງ ແລະ ມີຄວາມສຸກໃນເວີຊັນເດີເບສຂອງຕົວເອງແບບນີ້ກະໄດ້. ຕຸກຕາມານັ່ງຄິດແລ້ວ ຄວາມຈິງເຮົາບໍ່ໄດ້ຈຳເປັນຕ້ອງເສຍດາຍວ່າ ທີ່ຜ່ານມາເຮົາບໍ່ໄດ້ເຮັດຫຍັງແດ່, ແຕ່ເຮົາກັບມາຄິດວ່າ ເຮີ້ຍ ເຮົາພູມໃຈທີ່ເຮົາບໍ່ໄດ້ເຮັດ ແຕ່ເຮົາພັດໄດ້ສິ່ງທີ່ມັນດີກວ່າ. ບາງຄັ້ງນີ້ນະ ໂລກມັນກໍຈັດສັນສິ່ງທີ່ເໝາະສົມໃຫ້ກັບເຮົາໃນເວລາທີ່ສົມຄວນ. ກັບກັນເນາະ ຖ້າວ່າຕຸກຕາເປັນຄົນນັ້ນ, ມື້ນີ້ຕຸກຕາອາດຈະເປັນຄົນໜຶ່ງທີ່ບໍ່ພໍໃຈໃນຊີວິດຕົວເອງຢູ່ກະໄດ້, ຊຶ່ງຕຸກຕາບໍ່ຮູ້ເລີຍ. ໃນເວີຊັນທີ່ຕຸກຕາຄິດໄປວ່າ ເອີຍ ຖ້າຂ້ອຍໄດ້ຮຽນໜັງສືສູງໆ ຂ້ອຍຈະເປັນແນວໃດນະ? ຂ້ອຍອາດຈະຢູ່ໃນລະບົບເງິນເດືອນໃນບ່ອນໃດບ່ອນໜຶ່ງຢູ່ກະໄດ້, ຊຶ່ງມັນບໍ່ຮູ້ເລີຍເນາະ. ສະນັ້ນນີ້ແຫຼະກໍຄືຕຸກຕາກຳລັງຈະບອກທຸກຄົນວ່າ ເຮົາບໍ່ໄດ້ຈຳເປັນຕ້ອງເສຍໃຈ ຫຼືເສຍດາຍອີ່ຫຍັງທັງນັ້ນໃນສິ່ງທີ່ເຮົາບໍ່ໄດ້ເຮັດ. ນັ້ນແປວ່າສິ່ງທີ່ເຮົາເຮັດຢູ່ໃນປັດຈຸບັນນີ້ ມັນເປັນສິ່ງທີ່ດີທີ່ສຸດຂອງເຮົາໃນມື້ນີ້ແລ້ວ. ແຕ່ຖ້າໃຜທີ່ບອກ ເອີຍ ຕຸກຕາ ຂ້ອຍກະບໍ່ໄດ້ມີຊີວິດທີ່ເພິ່ງພໍໃຈຢູ່ນະ, ຂ້ອຍກະຍັງຮູ້ສຶກວ່າຂ້ອຍບໍ່ໂອເຄກັບຈຸດນີ້ຂອງຂ້ອຍເທື່ອ, ເຮົາອາດຈະລອງເບິ່ງວ່າ ເອີຍ ແລ້ວມີຫຍັງລະທີ່ຂ້ອຍຈະເຮັດໃຫ້ຂ້ອຍເປັນເວີຊັນທີ່ເດີເບສຂອງຂ້ອຍ ທີ່ດີທີ່ສຸດຂອງຂ້ອຍໄດ້? ຂ້ອຍອາດຈະຕ້ອງໄດ້ສຶກສາສິ່ງໃໝ່ໆບໍ່ໃຫ້ກັບຕົວເອງບໍ່? ຂ້ອຍອາດຈະຫາປະສົບການຊີວິດໃໝ່ໆໃຫ້ກັບຕົວເອງບໍ່? ມັນອາດຈະເປັນຈຸດເລີ່ມຕົ້ນທີ່ມັນເໝາະສົມຂອງຊີວິດກະໄດ້. ຢ່າລືມວ່າດອກໄມ້ແຕ່ລະດອກບານບໍ່ທໍ່ກັນ. ເຈົ້າອາດຈະເກີດມາເພື່ອສຳເລັດໃນມື້ທີ່ເຈົ້າອາຍຸ 40 ຫຼືເຈົ້າອາດຈະເກີດມາເພື່ອສຳເລັດໃນມື້ທີ່ເຈົ້າອາຍຸ 20 ກະໄດ້, ຊຶ່ງບໍ່ມີໃຜຮູ້ເລີຍ. ສະນັ້ນ ມື້ນີ້ໄດ້ຍິນຄລິບນີ້ ໄດ້ຟັງຄລິບນີ້ແລ້ວ ເປີດໂອກາດໃຫ້ຕົວເອງ. ຖ້າໃຜທີ່ຍັງບໍ່ສຳເລັດໃນຊີວິດເທື່ອ, ແມ່ນໃຜທີ່ສຳເລັດແລ້ວ ຍິນດີນຳ, ເຈົ້າກຳລັງມາຖືກທາງເນາະ. ແມ່ນໃຜທີ່ມັກຄລິບນີ້ ພິມຄຳວ່າມັກໃຫ້ຄູແດ່, ດຽວຄູມາອັດຄລິບໃຫ້ອີກມື້ໜ້າ. ສຳລັບຄລິບນີ້ ສະບາຍດີ.